ສະບາຍດີ ສະບາຍດີ ຈິລີດອາຍຸ 15 ວັນເນາະ ຈິລີດອາຍຸ 15 ວັນກໍຈະປະມານນີ້ ກິນອາຫານເກັ່ງຕອນນີ້ກໍໄດ້ເນາະ ກິນອາຫານເກັ່ງ ຕອນນີ້ກໍຖືວ່າຂຶ້ນມາກິນນ້ຳກິນອາຫານເກັ່ງຫຼາຍເນາະ ຈິລີດອາຍຸ 15 ວັນ ຈິລີດອາຍຸ 15 ວັນກໍຈະປະມານນີ້ ປະມານນີ້ 15 ວັນແລ້ວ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 ເນາະ ຂອບໃຈອາຫານເສີມມິເນຣອລໄບໂອຕິກ ເຮັດໃຫ້ຈິລີດຂອງເຮົານີ້ແຂງແຮງ ໃຫຍ່ໄວ ແລ້ວກໍຖືວ່າກິນອາຫານເກັ່ງ ແລ້ວກໍຄອກບໍ່ມີກິ່ນອັບເນາະ ຂອບໃຈມິເນຣອລໄບໂອຕິກ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ ນີ້ຂ້າພະເຈົ້າໃຊ້ເອງ ລ້ຽງເອງເນາະ ຢູ່ລຸ່ມຍັງຫຼາຍຢູ່ເນາະ ພຸ້ນນະ ຢູ່ລຸ່ມຍັງຫຼາຍຢູ່ນະ ຢູ່ລຸ່ມຍັງຫຼາຍຢູ່ເນາະ ຂຶ້ນມາກິນອາຫານສ່ວນໜຶ່ງຢູ່ນີ້ເນາະ ຂຶ້ນມາເທິງແດ່ເນາະ ຢູ່ລຸ່ມແດ່ ປະມານນີ້ເນາະ ໜ້າງານກໍຈະປະມານນີ້ເນາະ ໜ້າງານຂອງເຮົານີ້ເນາະ ບໍ່ໄດ້ຕົວະ ຜົນງານເນາະ ກິນນ້ຳເກັ່ງ ກິນອາຫານເກັ່ງພຸ້ນນະ ຂຶ້ນມາກິນນ້ຳກໍບັກຫຼາຍນະເນາະ ກິນນ້ຳເກັ່ງ ກິນອາຫານເກັ່ງເນາະ ນີ້ເນາະ ປະມານນີ້ ນີ້ຈິລີດຂອງເຮົາ ເຕັມເລີຍເນາະ ເຕັມເລີຍ ເຕັມເລີຍນະ ຂຶ້ນມາກິນນ້ຳກໍຖືວ່າເຕັມຖາດເລີຍເນາະ ນີ້ ເຕັມແທ້ເຕັມວ່າເນາະ ຈິລີດຂອງເຮົາ ຈິລີດຂອງເຮົາກໍຈະປະມານນີ້ ນີ້ຂຶ້ນມາກິນນ້ຳ ກິນອາຫານນີ້ກໍໄດ້ ກິນນ້ຳກິນອາຫານເນາະ ບໍ່ທຳມະດາ ຈິລີດຂອງເຮົາ ປະມານນີ້ ປະມານນີ້ເນາະນະ ຂຶ້ນມາກິນນ້ຳ ຂຶ້ນມາກິນອາຫານ ແນ່ ແບບນີ້ເນາະ ບໍ່ທຳມະດາ ຄອກນີ້ໃຫ້ເບິ່ງ ດຽວໃຫ້ເບິ່ງຄອກນີ້ນຳແນ່ ຈະຊິວ່າມີແຕ່ຄອກດຽວ ບໍ່ແມ່ນເນາະ ທຸກຄອກຄືກັນໝົດເລີຍເນາະ ທຸກຄອກຄືກັນເບິດເນາະ ສະພາບຂອງມັນເປັນແບບນີ້ເລີຍເນາະ ເບິດຄືກັນເລີຍເນາະ ເຕັມຄືກັນແບບນີ້ເລີຍເນາະ ທຸກຄອກຄືກັນເບິດເລີຍ ນີ້ ຄອກນີ້ຂອງເຮົາເນາະ ຄອກນີ້ກໍເຊັ່ນດຽວກັນ ນີ້ ຄອກນີ້ກໍເຊັ່ນດຽວກັນເນາະ ທຸກຄອກເປັນຄືກັນເບິດນີ້ ຍາວໆໆແບບນີ້ເນາະ ຫຼາຍແທ້ຫຼາຍວ່ານະ ນີ້ ແບບນີ້ເນາະ ຂອງເຮົາ ນ້ຳອາຫານນ້ຳເນາະ ນີ້ເປັນເບິດທຸກຄອກເລີຍເນາະ ບໍ່ໄດ້ຂີ້ຕົວະ ອັນນີ້ກໍໄດ້ ຄືວ່າໃຊ້ຈິງ ເຫັນຈິງ ເຫັນຜົນຈິງເນາະ ອາຫານເສີມມິເນຣອລໄບໂອຕິກຂອງເຮົານີ້ ເຫັນຜົນໄດ້ແທ້ເນາະ ເຫັນຜົນໄດ້ແທ້ເນາະ ນີ້ເນາະ ນີ້ຄອກນີ້ຄືກັນເນາະ ຄອກນີ້ກໍຄືກັນ ນີ້ ເປັນຄືກັນທຸກຄອກເລີຍເນາະ ເປັນຄືກັນທຸກຄອກເລີຍ ນີ້ເນາະ ນີ້ ບໍ່ໄດ້ຂີ້ຕົວະເນາະ ບໍ່ໄດ້ຂີ້ຕົວະນີ້ກໍໄດ້ ນີ້ ທຸກຄອກເລີຍ ທຸກຄອກ ທຸກຄອກ ທຸກຄອກເລີຍ ນີ້ ປະມານນີ້ ນີ້ຂອງເຮົາເນາະ ປະມານນີ້ ປະມານນີ້ ນີ້ ທຸກຄອກເລີຍ ທຸກຄອກເປັນໝົດ ທຸກຄອກຄືກັນເບິດເລີຍເນາະ ຂອບໃຈອາຫານເສີມມິເນຣອລໄບໂອຕິກ ເຮັດໃຫ້ຈິລີດຂອງເຮົາແຂງແຮງໃຫຍ່ໄວ ກິນອາຫານເກັ່ງເນາະ ຂອບໃຈ ຂອບໃຈ ມານີ້ຄືເບິ່ງທຸກຄອກເລີຍເນາະ ບໍ່ໄດ້ຕົວະ ທ່ານໃດສາມາດເອົາໄປເປັນວິທີການ ເປັນບົດຮຽນປະສົບການໃນການລ້ຽງໄດ້ເດີ ບໍ່ຂີ້ຖີ່ ບໍ່ຂີ້ຖີ່ ເອົາ ຂອບໃຈ ອາຫານເສີມມິເນຣອລໄບໂອຕິກເນາະ ຈິລີດໃຫຍ່ໄວ ລົດກິ່ນອັບ ຈະເລີນເຕີບໂຕດີ ບໍ່ເປັນພະຍາດ ບໍ່ຕາຍເນາະ ຕາຍໜ້ອຍລົງ ກໍຖືວ່າໄດ້ຜົນດີ ໄດ້ຜົນດີ ອາຫານເສີມມິເນຣອລໄບໂອຕິກຂອງເຮົາ.